ນແນວໃດເຂົ້າ? ຮະ? ເຂົ້າແນວນີ້ຊື້ ຊື້ມາ ຊື້ ໂດຍ ໃຜເປັນຄົນຊື້? ອ້າຍເຮົາ ອ້າຍເຈົ້າຊື້? ໂດຍ ອໍ ຊື້ເປັນກະສອບບໍ່? ໂດຍ ເພິ່ນເຮັດວຽກຢູ່ໃສສະ ອ້າຍເຈົ້ານັ້ນນະ? ເມື່ອກີ້ລາວກໍໄປແລ້ວ ໄປເຮັດຢູ່ໂຮງງານ ເຮັດຢູ່ວຽດ ຢູ່ວຽດ ຢູ່ວຽດ ໄປແລ້ວເມື່ອກີ້ນີ້. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ພີ່ນ້ອງເອີຍເນາະ ແວະວຽນມາທາງບ້ານນ້ອງຕາດັງເພິ່ນກ່ອນ ພີ່ນ້ອງເອີຍເນາະ. ກໍບໍ່ໄດ້ພໍ້ກັນກັບນ້ອງຕາດັງ ກໍຄ່ອນຂ້າງຊິດົນພໍສົມຄວນແຫຼະ ພີ່ນ້ອງເອີຍເນາະ. ອໍ ຫັ້ນເດເນາະ. ສະບາຍດີ ສະບາຍດີລະ. ມາແຕ່ໃສອັນນີ້? ລົງມາກ່ອນເນາະ. ຜູ້ທາງເອື້ອຍກໍໄດ້ ສະບາຍດີສາວເພັດເນາະ. ເອົາ ເອົາບ່າວຊື້ມາຝາກເດີເນາະ. ໂດຍ ໂດຍ ໂດຍ. ເອົາ ເອົາ ຢູ່ໃກ້ກັນເນາະ. ໄມຕາຍແລ້ວ ໄມໃຊ້ງານບໍ່ໄດ້ ພີ່ນ້ອງເອີຍເນາະ. ເວົ້າຊິດັງໆແດ່ເດີ. ໂດຍ. ພາກັນມາແຕ່ໃສມື້ນີ້? ເຮົາກໍມາແຕ່ສວນປ່າ ນ້ອງເຮົາມາແຕ່ຫຸດເຂົ້າ ກ່ຽວເຂົ້າ. ໜ້າຄືເຫຼືອງແທ້ ທາຫຍັງ? ບໍ່ໄດ້ທາຫຍັງ ລາວກໍມາເມື່ອກີ້ນີ້ ລາວກໍມາແຕ່ໄຮ່. ສີຕ່າງກັນເນາະ. ໂດຍ. ໄປລ້າງໜ້າບໍ່? ສອງຄົນ ລາວໄປຮັບຈ້າງເຂົາມາເມື່ອກີ້ນີ້. ໄດ້ບໍ່ປາໄປສອດ? ໄດ້ແຕ່ໜ້ອຍພຸ້ນ ຢູ່ຂ້າງໜ້າ. ໄດ້ໜ້ອຍໜຶ່ງ. ໂດຍ. ໄປກັບໃຜ? ໄປກັບໝູ່. ໄປກັບໝູ່. ດີແລ້ວບໍ່ ບໍ່ສະບາຍນະ? ດີແລ້ວ. ໄຄແດ່ເນາະ. ໂດຍ. ພີ່ນ້ອງເອີຍເນາະ ພັກຟື້ນຫຼາຍມື້ເຕີບເນາະ. ໂດຍ. ເພື່ອເພິ່ນຊິຫາຍກໍບໍ່ແມ່ນງ່າຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງສາວເພັດເພິ່ນກະໄຄຂຶ້ນແລ້ວເນາະ. ຄິດຊິໄປໃສຢູ່ບໍ່ບາດນີ້? ວາງແຜນໄວ້? ຈັກຊິໄປໃສນະ ຮັບຈ້າງຢູ່ເຮືອນນະອີກ. ໄປໃສກໍບໍ່ມີເງິນຊ້ຳ ບໍ່ຢາກໄປໄກນີ້ກໍຮັບຈ້າງຢູ່ບ້ານ. ຖ້າເພິ່ນມາຮັບຈ້າງ. ຫື? ຖ້າເຂົາເຈົ້າມາບອກຊິໄປຮັບຈ້າງ. ແມ່ນ. ໂອ້ຍເນາະ ບໍ່ຮູ້ເວົ້າເດ້. ບໍ່ຮູ້ເວົ້າ ເອີຍເນາະ. ດຽວເຂົາເຈົ້າມາບອກແລ້ວຈັ່ງໄປເນາະ. ໂດຍ. ໄປກ່ຽວເຂົ້າໃຜ? ໄປຫຸດເຂົ້າ. ຂອງໃຜ? ທາງນັ້ນ. ຄົນໃນບ້ານນີ້ນະ? ໂດຍ. ເຂົາເຈົ້າຈ້າງວັນເທົ່າໃດນ້ອງ? ແສນໜຶ່ງ. ວັນລະແສນ. ໂດຍ. ໄປຈັກມື້ລະ? ມື້ດຽວນີ້ ແຫຼະ. ຫາກໍໄປມື້ແລກນີ້. ແມ່ນ. ຫາກໍມານີ້ໂລດບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ສອງຄົນເອົານະ. ໄປແຕ່ຈັກໂມງ? ປະມານ 6 ໂມງ. 6 ໂມງ ກັບມາປະມານ ເບິ່ງໂມງກ່ອນ ກັບມາປະມານ 5 ໂມງເນາະ. ພີ່ນ້ອງເອີຍເນາະ. ກະໂອເຄຢູ່ເນາະ ດີກວ່າບໍ່ມີວຽກເຮັດເນາະ. ໂດຍ. ມື້ອື່ນໄປອີກບໍ່? ໄປ. ເຂົ້າເພິ່ນຫຼາຍບໍ່? ໂດຍ ຫຼາຍແຫຼະ ຂຶ້ນພູພຸ້ນ. ເຂົາເຈົ້າມາຮັບເອົາ ຫຼືວ່າເຮົາໄປເອງ? ຍ່າງເອົາໄປ. ຮະ? ຍ່າງເອົາ. ຍ່າງໄປນີ້? ແມ່ນ. ໄກປານໃດ? ກໍໄກຫຼາຍເຕີບພຸ້ນ ໄປພູພຸ້ນ. ຂ້າມໄປພູລູກນັ້ນພຸ້ນ. ແມ່ນ. ຍ່າງເອົາ ຂີ່ລົດກະເຕັມ ຫຼາຍຄົນໄປເດ້. ຄົນຫຼາຍ. ແມ່ນ. ເຂົາເຈົ້າຈ້າງເນາະ. ແມ່ນ. ເຈົ້າກໍຈ້າງຖືກຢູ່ເນາະພີ່ນ້ອງ ແບບວ່າກໍບໍ່ຄ່ອຍແພງປານໃດເດ້ພີ່ນ້ອງ ວັນລະແສນໜຶ່ງ ວັນລະ 120,000 ຫຼື 130,000 ນີ້ກໍໜ້າຊິໂອເຄຢູ່ ເຂົາວ່າເນາະ. ກໍຄືແບບເຂົາເຈົ້າຈ້າງລາຄາສ່ຳນີ້ເນາະ. ແມ່ນ. ແພງສຸດລະບໍ່ນີ້ນະ? ແມ່ນ ກໍແພງສຸດແຫຼະ. ແສນໜຶ່ງນີ້ໄດ໋. ໂດຍ. ປະມານ 100 ກວ່າບາດພີ່ນ້ອງເອີຍເນາະ ມື້ໜຶ່ງ ຄ່າແຮງເນາະ. ເພິ່ນລ້ຽງເຂົ້າບໍ່? ໂດຍ. ເຂົ້າເຮົາເອົາໄປເອງບໍ່? ໂດຍ. ກັບເດ້ ເຂົາເຈົ້າອັນເຮັດໃຫ້ກິນບໍ່ກັບ? ເປັນພວກກັບເຂົ້າກັບຫຍັງນີ້ນະ ເຂົາເຈົ້າເຮັດບໍ່? ເປັນພວກແກງໜໍ່ມົງໜໍ່ໄມ້ ຫຼືວ່າອີ່ຫຍັງ? ຂອງກິນ ແກງປາ. ເຮົາເຮັດເອງ. ຖືເຂົ້າຢູ່ເຮືອນນີ້ ມີແຕ່ເຮົາຖືເຂົ້າເຮົາໄປກິນເນາະ. ໂດຍ. ໂດຍ. ມື້ອື່ນບໍ່ໄປບໍ່ເຈົ້າ? ລາວຮັບຈ້າງກໍໄປຄືກັນ ກະແນມເຂົາເຈົ້າບອກ. ແມ່ນ. ເອົ້າ ເຂົາເຈົ້າຄືມາບອກແຕ່ນ້ອງເຈົ້າສອງຄົນຊະ ເຈົ້າໄປໃສ? ຂ້ອຍສອນປາ ບໍ່ມີອີ່ຫຍັງກິນ. ເຈົ້າຢູ່ສອນປາ. ນ້ອງຂ້ອຍໄປກ່ອນ. ຂ້ອຍຢູ່ເຮືອນເຮັດກິນ ເຮັດສອນປາ. ໄປສອນຢູ່ໃສປານະ? ພຸ້ນ ຢູ່ຫ້ວຍພຸ້ນ. ໂດຍ. ນ້ຳບົກແລ້ວບໍ່? ແມ່ນ. ຜັກກູດມີບໍ່ແນວນີ້? ກໍບໍ່ໄດ້ຫຼາຍ. ບໍ່ຫຼາຍເນາະ ບໍ່ໄດ້ເອົາມາຂາຍບໍ່? ນ້ຳຖ້ວມແຫຼະ. ນ້ຳຖ້ວມ. ແມ່ນ. ກິນເຂົ້າກັບປາແລ້ວມື້ນີ້ເນາະ. ແມ່ນ. ມາມ່າພ້ອມເດີ. ໂດຍ. ດີໃຈແລ້ວ ໄດ້ມາມ່າພ້ອມ. ແມ່ນ. ໄດ້ແລ້ວບໍ່ ອັນເງິນເດືອນນະ? ຮະ? ບໍ່ໄດ້. ໝູ່ບໍ່ໄດ້ຕິດຕໍ່ມາບໍ່? ໂດຍ. ເອົ້າ ໂທຫາກັບເຂົາຢູ່ບໍ່ນີ້ ຫຼືວ່າບໍ່ໄດ້ໂທຫາກັນ? ຈັກແຫຼະ ຂ້ອຍບໍ່ມີໂທລະສັບ ຈັກຊິໂທແນວໃດ. ແຕ່ຂ້ອຍເມືອສະກ່ອນ. ເຈົ້າບໍ່ໄດ້ມີໂທລະສັບ? ບໍ່ ບໍ່ມີ. ໝູ່ຂ້ອຍມີ ລາວມີ. ຈັກຊິຕິດຕໍ່ກັນຈັ່ງໃດເນາະ ເລື່ອງເງິນດອກເງິນເດືອນເນາະ ແບບວ່າໄດ້ບໍ່ໄດ້ກະບໍ່ຈັກເລີຍ. ບໍ່ຮູ້. ໂອ້ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ຈັກໄດ້ບໍ່ໄດ້ ຂ້ອຍກໍບໍ່ຮູ້ຊ້ຳ. ຄັນມີໂທລະສັບຍັງໄຄແນ່ ຕິດຕໍ່ລາວໄດ້ຫຼືບໍ່ໄດ້. ນີ້ກະບໍ່ມີ ມີແຕ່ລາວ ຈັກລາວຈະຕິດຕໍ່ແນວໃດ. ເວລາຈະໄປເຮັດວຽກ ເຈົ້າຢ່າອອກມາແບບຄືເອື້ອຍເຈົ້າເດີ ໄດ້ເງິນເດືອນຈະອອກມາ. ຄືສາວເພັດນີ້ບໍ່ສະບາຍນີ້ ຄືແບບເຂົາບໍ່ພາໄປຫາໝໍນີ້ກະອອກມາເລີຍໄດ໋ພີ່ນ້ອງເອີຍເນາະ. ແບບວ່າເລື່ອງເງິນເລື່ອງຄຳນີ້ບໍ່ໄດ້ສົນເລີຍ ເບີກເພິ່ນບໍ່ໃຫ້ ແລ້ວກະອອກມາເນາະ ໄດ້ເງິນຢູ່ ແມ່ນ ເທົ່າໃດບຸ ຄ່າຈ້າງ ຄ່າຈ້າງເຂົາເຈົ້າຈ່າຍໃຫ້ເທົ່າໃດ? ເຮັດງານເປັນເດືອນ ໄດ້ເງິນຢູ່ ໄດ້ເງິນ ບໍ່ແມ່ນ ຕອນເຈົ້າອອກມານະ ເຈົ້າໄດ້ຈັກບາດ ເຂົາເຈົ້າໃຫ້ຈັກກີບ? ຂ້ອຍມີແຕ່ຂ້ອຍຈ້າງລົດເທົ່ານັ້ນ ແລ້ວລາວໃຫ້ນະ. ຈ້າງລົດຈັກແສນ? 300,000. 300,000 ກໍຍັງຢູ່ນຳເພິ່ນລ້ານປາຍເນາະ. ໂອ້ ເສຍດາຍເດ້ ບໍ່ໄດ້ເງິນ. ກໍບໍ່ໄດ້ກິນເຂົ້າຊ້ຳເມື່ອ ມີແຕ່ນ້ຳຊື່ໆ ບໍ່ໄດ້ກິນ ອົດເຂົ້າອົດນ້ຳ. ຢາກກິນຢູ່ແຕ່ບໍ່ມີເງິນ. ລາວໃຫ້ແຕ່ຄ່າລົດກໍພໍສ່ຳນັ້ນ. ນ້ອງເພິ່ນນີ້ກໍເລີ່ມໃຫຍ່ເປັນສາວແລ້ວ ຊິສ່ຳກັນແຫຼະພີ່ນ້ອງເອີຍເນາະ. ປີໜ້າຈະວ່າມີຜູ້ບຸງຜູ້ບ່າວບໍ່ຈັກເນາະ ພີ່ນ້ອງເອີຍ. ທາງນ້ອງຕາດັງນີ້ເນາະ ໃຫຍ່ໄວ. ນ້ອງເດີນີ້ກະ ຄືກັນແຫຼະ ໃຫຍ່ມາແລ້ວ. ມີຜູ້ບ່າວມາກະເອົາ ຢ້ານລາວບໍ່ເອົາຊ້ຳ. ເຈົ້າເດ້? ເອົາ. ຮະ? ລາວບໍ່ເອົາ ມີຜູ້ບ່າວຈີບກໍເອົາ. ຜູ້ບ່າວຫວຽດບໍ່? ທັງຫວຽດ ທັງລາວ ແລ້ວກໍເອົາເບິດ. ຍັງຊິກ້າໄປເຮັດວຽກອີກຢູ່ບໍ່? ກ້າຢູ່ບໍ່? ໄປແຕ່ລະບ່ອນຄືວ່າບໍ່ໄດ້ຄ່າແຮງເລີຍ. ຕອນຂ້ອຍຢູ່ ຂ້ອຍກໍກ້າໄປ ບໍ່ໄດ້ຢ້ານ. ບໍ່ໄດ້ຢ້ານ ແລະບັດເງິນພັດບໍ່ໄດ້. ແມ່ນ. ໄປເຮັດງານໃຫ້ເຂົາເຈົ້າຟຣີເດ້. ແນວນັ້ນແຫຼະ. ໂອ້ຍ ເຮັດໃຫ້ເຂົາເມື່ອຍຈ້ະ. ກໍຄືວ່າເປັນປະສົບການເນາະ. ແມ່ນ. ປະສົບການ ເພາະວ່າເຮົາກໍບໍ່ເຄີຍ ເຮົາກໍບໍ່ເຄີຍໄປແບບໄກໆຫັ້ນນະ ພີ່ນ້ອງເອີຍເນາະ. ແມ່ນ. ອັນນີ້ຄືແບບໄປໄກສຸດໃນຊີວິດລາວໃດ໋ນະ ໄປວຽງຈັນນີ້ພີ່ນ້ອງເນາະ. ຖ້າສະຫວັນໄຄແນ່ ອັນນີ້ໄປວຽງຈັນ. ໄປຮອດວຽງຈັນພຸ້ນເນາະ. ແມ່ນ. ເປັນຈັ່ງໃດ ອັນວຽງຈັນງາມບໍ່? ຄັນເວົ້າໄປກໍງາມ. ງາມເນາະ. ແມ່ນ. ໄປເບິດ. ສະຫວັນນະເຂດເດ້? ສະຫວັນບໍ່ເຄີຍໄປ ມີແຕ່ໄປວຽງ. ເອົ້າ ຄືວ່າ ບໍ່ເຄີຍໄປ. ອໍ ເຈົ້າໄປວຽງເລີຍແມ່ນບໍ່? ແມ່ນ. ໄປໄກເລີຍເນາະ. ໄປນຳຫຼັງລາວ. ໄປໄກເລີຍ ບໍ່ໄດ້ໄປໃນສະຫວັນເນາະ. ຂ້ອຍຄິດວ່າເຈົ້າໄປເຮັດງານໃນສະຫວັນນຳ ບໍ່ແມ່ນເນາະ. ອັນນີ້ໄປຮອດວຽງຈັນເລີຍ. ແມ່ນ. ໄປໃນນະຄອນຫຼວງເລີຍນີ້ເນາະ. ແມ່ນ. ຢາກໄປຢູ່ບໍ່ຕາດັງ? ຢາກໄປບໍ່ວຽງຈັນ? ໂດຍ. ຊິບໍ່ຢ້ານບໍ່? ຄັນໄດ້ເງິນຢ້ານເຮັດຫຍັງ? ບໍ່ໄດ້ຢ້ານດອກ ໄປຫາເງິນນະ. ເຄີຍໄປແລ້ວ. ເຄີຍໄປແລ້ວເນາະ. ແມ່ນ ບໍ່ໄດ້ຢ້ານ. ເວລາກັບມາກໍບໍ່ຢ້ານແລ້ວບັດນີ້ ຮູ້ຈັກທາງແລ້ວ. ແມ່ນ ມີແຕ່ໄດ້ເງິນກໍພໍ ຄັນບໍ່ໄດ້ນີ້ກໍຄືໄປແລ້ວ. ສົມມຸດວ່າເຈົ້າບໍ່ໄດ້ໄປກັບໝູ່ ເຈົ້າຊິກ້າໄປບໍ່? ໄປວຽງຈັນນີ້. ສົມມຸດໄປກໍ ແມ່ນ ໄປຜູ້ດຽວນີ້ ເອົ້າ. ກ້າແຫຼະ. ກ້າຫຼືບໍ່ກ້າ? ກ້າແຫຼະ. ກ້າ. ແມ່ນ. ຕ້ອງກ້າໄວ້ກ່ອນ. ແມ່ນ. ຕ້ອງມີເງິນເນາະ. ແມ່ນ ຕ້ອງມີເງິນ. ຕ້ອງມີເງິນເດີນທາງ. ແມ່ນ. ເພາະວ່າຕ້ອງໃຊ້ຄ່າໃຊ້ຈ່າຍ ແມ່ນ ຈ່າຍຄ່າລົດ ແມ່ນ ຄ່າກິນ ໂດຍ ຄ່າຫ້ອງພັກຫ້ອງຫຍັງຫັ້ນແຫຼະ. ສົມມຸດວ່າເຮົາໄປເນາະພີ່ນ້ອງ ເຮົາໄປທ່ຽວເນາະ ໄປເຮັດງານກໍຕ້ອງມີເງິນ ມີເງິນໄວ້ກ່ອນແຫຼະເນາະ ຈັກ 4-500,000 ຫຼືວ່າລ້ານໜຶ່ງເນາະ ລ້ານກີບຫັ້ນນະພີ່ນ້ອງເນາະ. ເພາະວ່າໄປເຮົາກໍຕ້ອງເລີ່ມຕົ້ນໃໝ່ເດ້ເນາະ ໄປຢູ່ນຳເພິ່ນກໍຈິງຢູ່ ແຕ່ເຮົາກໍຕ້ອງມີຕິດໂຕໄວ້ແດ່ເນາະ. ອະນາຄົດເນາະ ນ້ອງຕາດັງນີ້ເພິ່ນກໍຕ້ອງໄປຫາເງິນຫາຄຳຢູ່ແຫຼະພີ່ນ້ອງເອີຍເນາະ ຊ່ອຍກັນເນາະ. ນັ້ນແຫຼະ. ເລື່ອງເຂົ້າເລື່ອງນ້ຳເນາະ. ເລື່ອງ ເຂົ້າເປັນແນວໃດເຂົ້າ? ຮະ? ເຂົ້າແນວນີ້ຊື້ ຊື້ມາ ຊື້. ໂດຍ. ໃຜເປັນຄົນຊື້? ອ້າຍເຮົາ. ອ້າຍເຈົ້າຊື້? ໂດຍ. ອໍ ຊື້ເປັນກະສອບບໍ່? ໂດຍ. ສອບ ເພິ່ນເຮັດວຽກຢູ່ໃສສະ ອ້າຍເຈົ້ານັ້ນນະ? ເມື່ອກີ້ລາວກໍໄປແລ້ວ ໄປເຮັດຢູ່ໂຮງງານ ເຮັດຢູ່ຫວຽດ ຢູ່ຫວຽດ ຢູ່ຫວຽດ. ໄປແລ້ວເມື່ອກີ້ນີ້. ໄປເຮັດຢູ່ຫວຽດແລ້ວ? ໂດຍ. ຖ້າເງິນເດືອນຂ້ອຍບໍ່ມີ. ບ່ອນເກົ່າລາວຫາບໍ່ ລາວໄປເຮັດນະ? ບ່ອນເກົ່າມີ. ຖ້າເງິນເດືອນເຈົ້າລະບໍ່ໄດ້ໄດ້. ແມ່ນ. ບໍ່ໄດ້ຊື້ເຂົ້າເລີຍ. ໂດຍ. ເນາະ. ນັ້ນແຫຼະ ແມ່ເຮົາໃຫ້ ຂ້ອຍກໍຈະເຮັດຈັ່ງໃດຊະ? ຢູ່ກັນຕອນນີ້ ຢູ່ໃນນີ້ນີ້ຈັກຄົນນະຕອນນີ້ນະ? ສາມຄົນ. ສາມ. ເຈົ້າ ສາມ ແລ້ວກະ ເຈົ້າ ກັບແມ່ ແລ້ວກະນ້ອງເດີ ແລ້ວກະຕາດັງ ໂດຍ ແລ້ວກະແມ່. ໂດຍ. ໃຊ່ວ່າແມ່ຢູ່ເຮືອນຜົວ? ບາງເທື່ອລາວກໍລົງມາ ລາວກິນຢູ່ນີ້. ຈະໄດ້ມາກິນເຂົ້າກັນຢູ່ສີ່ຄົນຢູ່ນີ້. ໂດຍ. ເມື່ອຍບໍ່ຕາດັງ? ເມື່ອຍ. ໄປຮູດເຂົ້າ. ໂດຍ. ໄປຫາເງິນນີ້ຈັກເທື່ອແລ້ວ? ບາງເທື່ອກໍສອງເທື່ອສາມເທື່ອ ລາວກໍໄປຕະຫຼອດ ບໍ່ໄດ້ຢູ່ຄືກັນ. ໄປຢູ່ບໍ່? ໄປຫາ ຕະຫຼາດເຊົ້າ ໄປຕະຫຼາດເຊົ້າ ຕະຫຼາດແລງ ລາວກໍໄປ ໄປຫາຂາຍ. ແມ່ນ. ຂາຍກໍບໍ່ມີອີ່ຫຍັງກິນເດ້ ເບິ່ງເປັງງົວເປັງນອກກໍເບິດແດ່ ຫຍັງກໍເບິດ. ພໍໄດ້ຊື້ປາແດກແປ້ງນົວເນາະ. ແມ່ນ. ມີໂອກາດຢາກໄປເຮັດງານຢູ່ທາງໃດ ສາວເພັດ? ຈັກແຫຼະ ມັນຊິໄປທາງໃດອີກ ໄປ ໃນໃຈເຈົ້າຢາກໄປເຮັດທາງໃດອີກ? ໃນໃຈຂ້ອຍກໍບໍ່ຮູ້ຊ້ຳ ນຶກບໍ່ອອກເລີຍ. ໂດຍ. ຍັງເຮັດບໍ່ງານໂຮງງານ? ບໍ່ເຮັດແລ້ວ. ເຮັດເປັນຢູ່ບໍ່ງານໂຮງງານ? ຄືເຮັດຕາຫยี ຮະ? ຈັກແຫຼະ ເປັນກໍເຮັດເອົາແຫຼະ. ຂ້ອຍກໍຢູ່ວຽງ ຂ້ອຍກໍຮຽນນະ ບໍ່ເປັນ ລາວກໍສອນມາ. ບາງເທື່ອລາວກໍຮ້າຍ ບາງເທື່ອລາວກໍບໍ່ຮ້າຍ ແນວນັ້ນ. ສອນມາ. ຄົນເຮົາບໍ່ເປັນຕັ້ງແຕ່ເກີດດອກ ກໍຕ້ອງສອນທຸກຢ່າງຫັ້ນແຫຼະ. ໃຜຊິເປັນເນາະ ໃຜຊິເປັນ? ຂ້ອຍກໍບໍ່ເປັນຄືກັນ ຂ້ອຍກໍໄປຫາເຮັດງານ ຂ້ອຍກໍໃຫ້ເຂົາເຈົ້າສອນກ່ອນ ເຮົາຈັ່ງເປັນ. ຖູພື້ນຖູຫຍັງລາວກໍບອກເບິດ. ຢູ່ເຮືອນເຮົາເພິ່ນບໍ່ຄ່ອຍໄດ້ຖູເນາະ. ໂອ້ຍ ໃຜຊິຖູ ມີແຕ່ປັດ ມີແຕ່ປັດອັນນ່າ ຂີ້ເຫຍື້ອຂີ້ເຫຍື້ອອອກຊື່ໆ ແລ້ວກໍຈົບລະ. ເພາະວ່າພື້ນປູນເຂົາເຈົ້າຕ້ອງຖູເນາະ ເວລາມັນຕິດດອກຕິດໆເນາະ. ແມ່ນ. ເຮືອນເພິ່ນ ໂອ້ ຫຼັງໃຫຍ່ ບັກໃຫຍ່ໆ ບໍ່ຄືເຮືອນ. ອັນເຮືອນຕົວເອງພັດຫຼັງບໍ່ໃຫຍ່ຕິ? ບໍ່ ເຮືອນຕົວເອງກໍບໍ່ໄດ້ປັດຊ້ຳ. ໂອ້ຍ ປັດນຶກວ່າຂີ້ຝຸ່ນ ຂີ້ຝຸ່ນມັນກໍແມ່ນເຕັມເລີຍບໍ່? ຈະປັດແນວໃດ ເພິ່ນເຮືອນຢາກໂມງບໍ່ໄດ້. ຮະ? ເຮືອນສັງກະສີອະກໍ ອ້າວ ອັນພື້ນມັນເດ້? ຂ້າກໍປັດ ພື້ນກໍປັດ. ພື້ນປັດຢູ່ເນາະ. ປັດບໍ່ໄດ້ຫຼາຍດອກ ເຮືອນແນວນີ້ນະ. ບໍ່ ມັນຫຼັງບໍ່ໄດ້ໃຫຍ່ເນາະ. ແມ່ນ. ປັດໜ້ອຍໜຶ່ງກໍແລ້ວເນາະ. ແມ່ນ. ບໍ່ພໍຮອດ 15 ນາທີຊ້ຳກໍແລ້ວແລ້ວ. ແມ່ນ. ຢູ່ພຸ້ນນະໃຊ້ເວລາເປັນຊົ່ວໂມງເນາະ. ໂອ້ຍ ຢູ່ພຸ້ນກໍບໍ່ໄດ້ກິນເຂົ້າຊ້ຳ ມີແຕ່ປັດຢ່າງດຽວແຫຼະ. ສົມມຸດວ່າເຈົ້າໄປເຮັດ ເຈົ້າຊິໄຫວບໍ່ ນ້ອງຕາດັງ? ໄປເຮັດວຽກ. ບໍ່ໄຫວກໍຕ້ອງໄຫວເນາະ. ໂດຍ. ເພື່ອເຮົາ ຄວາມຝັນເຮົາຢາກໄດ້ເນາະ. ຄວາມຝັນນີ້ຄືແບບຮູ້ຢູ່ວ່ານ້ອງເພິ່ນນະຢາກມີໂທລະສັບ ພີ່ນ້ອງເອີຍເນາະ ຢາກມີໂທລະສັບຈັກເຄື່ອງໜຶ່ງວ່າຊັ້ນເນາະ. ທາງສາວເພັດນີ້ໄປຊ່ວງນັ້ນກໍໄປຈ້ອຍເລີຍ ພີ່ນ້ອງເອີຍເນາະ. ຈັກຊິຕິດຕໍ່ຫາທາງໃດ ຈັກເປັນຕາຍຮ້າຍດີຈັ່ງໃດ ຊ່ວງນັ້ນແມ່ ເຂົາເຂົ້າມາກັບແມ່ຈົ່ມຢູ່ ໄປກໍບໍ່ບອກບໍ່ກ່າວ ລາວວ່າ ໄປລັກໄປເລີຍ ລາວວ່າ ນ້ອງກໍເຫັນແຕ່ສົດ ນ້ອງຕາດັງວ່າ ເຫັນແຕ່ລົດ ເຫັນແຕ່ຂຶ້ນລົດ ເປັນເອື້ອຍເຮົາບໍ່ວ່າ ລາວໄປລັກເລີຍ ລັກໄປ ບໍ່ລັກກໍແມ່ກໍບໍ່ໃຫ້ໄປອີ່ຫຼີຫະ ແມ່ນ ລາວຢ້ານເຂົາເຈົ້າຫຼອກເດ້ເນາະ ແມ່ນນັ້ນແຫຼະ ແຕ່ເຮົາຫາເງິນເດ້ ໃຫ້ແມ່ ໃຫ້ລ້ຽງຄອບຄົວ ບັດມັນກໍບໍ່ປະສົບຄວາມສຳເລັດຊ້ຳເນາະ ແມ່ນ ແບບວ່າເຮົາໄປເຮົາກໍຜິດຫວັງກັບມາຫັ້ນນະ ກໍເຂົ້າໃຈຢູ່ພີ່ນ້ອງ ຄົນບ້ານນອກບ້ານນາເຮົາແບບເຂົ້າໄປໃນເມືອງນີ້ເນາະ ບໍ່ຕິສາເພັດໃດພີ່ນ້ອງ ເອື້ອຍຂ້ອຍນີ້ກໍຄືເອື້ອຍກົກຂ້ອຍນະ ກໍຍັງໂດນເຂົາເຈົ້າຫຼອກໄປຂາຍພີ່ນ້ອງ ຫຼອກໄປຂາຍໃຊ້ແຮງງານຢູ່ຝັ່ງໄທ ໂອ້ ປະມານ 30 ປີທີ່ແລ້ວພີ່ນ້ອງເອີຍເນາະ 30 ປີທີ່ແລ້ວ ເກືອບເຂົ້າ 40 ປີແລ້ວບໍ່ຈັກເນາະ ທີ່ວ່າອັນນ່າ ເອື້ອຍຂ້ອຍເພິ່ນຖືກນາຍໜ້າ ແບບວ່າຄືຢູ່ໃນບ້ານນີ້ແຫຼະ ເພິ່ນພາໄປພີ່ນ້ອງ ແລ້ວກໍໄປຂາຍ ຈົນໄດ້ໄປໄຖ່ໄປຫຍັງກັບມາພີ່ນ້ອງເອີຍເນາະ ແບບວ່າເພິ່ນບໍ່ຮູ້ເດ້ ຍ້ອນຄວາມຈົນ ແມ່ນ ເອົາໄປຫາເງິນ ຄວາມຈົນນີ້ແຫຼະ ໃຫ້ພໍ່ໃຫ້ແມ່ໃຊ້ພີ່ນ້ອງເອີຍເນາະ ອັນນີ້ຄືກັນນັ້ນແຫຼະ ບໍ່ມີເຂົ້າກິນກໍ ກໍບໍ່ໄດ້ຢ້ານ ດີ້ນລົນ ແບບວ່າເລື່ອງເຂົາຂາຍ ບໍ່ ຫຼືວ່າເຂົາຢາກເຮັດນັ້ນເຮັດນີ້ ບໍ່ໄດ້ຢ້ານຊ້ຳ ໃນຕອນນັ້ນນະບໍ? ແມ່ນ ບໍ່ໄດ້ຄິດຢ້ານເລີຍບໍ? ບໍ່ ບໍ່ໄດ້ຄິດເລີຍ ຄິດວ່າກູຕ້ອງຫາເງິນຢ່າງດຽວ ແມ່ນໆ ຢ້ານ ແຕ່ວ່າມັນແນວໃດເນາະ ມັນກໍບໍ່ປະສົບຄວາມສຳເລັດເນາະ ແມ່ນ ກໍຄືວ່າແຫຼະ ເບິ່ງຂ້ອຍເມືອບ້ານແຫຼະ ບໍ່ໄດ້ຢ້ານຊ້ຳຄື ກໍຢ່າແຫຼະເນາະ ອັນນີ້ກໍຖືວ່າເປັນປະສົບການເຮົາເນາະ ແມ່ນ ແບບວ່າເຮົາເຄີຍໄປເຮັດແລ້ວຖືກເຂົາເຈົ້າຫຼອກເນາະ ຫຼອກແບບວ່າໃຊ້ແຮງງານເຮົາຊື່ໆ ບໍ່ຈ່າຍເງິນດອກເງິນເດືອນຫັ້ນນະ ພີ່ນ້ອງເອີຍເນາະ ອັນນີ້ເຮົາກໍເບິ່ງດີໆເດີ ບາດແລະ ເຮົາໄປ ອັນນ່າ ເວລາເຮົາໄປເຮັດງານເຮັດການກໍໄດ້ເນາະ ແມ່ນບໍ່ຕາດັງ? ໂດຍ ຈັກໜ້ອຍໃຊ້ແຮງງານເຂົາເຈົ້າຊື່ໆ ພີ່ນ້ອງເນາະ ແບບວ່າເຂົາເຈົ້າໃຊ້ແບບຫຼອກໃຊ້ເຮົາຫັ້ນນະເນາະ ບໍ່ຈ່າຍເງິນເນາະ ພໍສິ້ນເດືອນມາແລ້ວກໍເຮັດຊື່ໆຢູ່ ພີ່ນ້ອງເນາະ ຄົນເຮົານີ້ກໍມີດີມີບໍ່ດີໃດ໋ ພີ່ນ້ອງ ມີຫຼາຍຮູບແບບ ພີ່ນ້ອງເນາະ ໂດຍ ເອົາ ໂອເຄຊະເນາະ ດຽວ ໂດຍ ໃຫ້ທາງນ້ອງຕາດັງເພິ່ນໄປກິນເຂົ້າກິນນ້ຳກ່ອນເນາະ ລວກກິນໝີ່ນີ້ແຫຼະເດີ ໂດຍ ເນາະ ໄວ້ພໍ້ກັນໃໝ່ເດີ ໂດຍ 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 ສູ້ໆເນາະ ພີ່ນ້ອງເອີຍເນາະ ພໍ້ກັນໃໝ່ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ ຂອບຄຸນຫຼາຍໆທີ່ຕິດຕາມເດີເນາະ ສະບາຍດີພີ່ນ້ອງ.